ນ້ຳປະປາໄດ້ດີກວ່າ ສຳລັບອ້າຍນະ. ນ້ຳປະປາຢ້ານຄ່າໄຟມັນຂຶ້ນ. ເປັນຫຍັງຈັ່ງວ່າຈັ່ງຊັ້ນ? ຖ້າວ່າເດີນທໍ່ນ້ຳພູມັນ ອະນາຄົດທາງໜ້າ ຍັງເຊື່ອເຂົາເຈົ້າຫຼຸດແປງທາງໄປຫຍັງ ໄດ້ຍ້າຍໃໝ່ເບິດເລີຍອີກເດ້. ເວົ້າເຖິງຫັ້ນນະ ມັນກໍງ່າຍ ມັນຂຶ້ນຢູ່ຮັບຜິດຊອບຂອງໜ່ວຍງານເບິດເລີຍເດ້. ເຮົາມີແຕ່ໃຫ້ເພິ່ນມາຕິດຕໍ່ໃຫ້ ເຈົ້າບໍ່ວ່າງກໍຍາກອີກເດ້ເນາະ. ໂດຍ. ເພາະວ່າມັນມີເຂດໜຶ່ງຢູ່ບ້ານສະແລວອ້າຍ ເດີນເລື່ອງນ້ຳຫັ້ນແຫຼະ ນັ້ນກໍເກືອບ 2 ອາທິດ ເພື່ອເຂົາເຈົ້າຊິມາເຮັດໃຫ້ນະ. ໂດຍ. ໂອ້ ແຈ້ງເຕືອນລະບົບແລ້ວບັດນີ້ພີ່ນ້ອງເອີຍເນາະ. ເອົາ ເປັນຄັ້ງແລກເນາະທີ່ໄດ້ຂີ່ລົດໄຟຟ້າພີ່ນ້ອງເອີຍ ບິດຈົນວ່າສຸດ ແລ່ນໄດ້ 40 47 48 ພີ່ນ້ອງເນາະ. ສົງໄສແບັດເຕີຣີເບິດ ເພາະວ່າບໍ່ໄດ້ສາກແບັດໄວ້. ໂອ້ ບາຍແດ່ບໍ່ໄດ້ເລີຍພີ່ນ້ອງ ເພິ່ນຮ້າຍເດ້ນີ້ ຄັນຈອດໄວ້ນີ້ຫ້າມຫຍຸ້ງວ່າຊັ້ນ. ແຈ້ງເຕືອນຕະຫຼອດເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ບຸກມາຢູ່ໜ້າບ້ານເຮືອນຊານຂອງທາງນ້ອງຫຼອກແຄພີ່ນ້ອງເນາະ. ຟ້າວຫຼາຍ ຢ້ານມັນຄ່ຳມັນມືດ ກໍເລີຍບໍ່ໄດ້ຊື້ຫຍັງມາຝາກທາງນ້ອງເພິ່ນຊ້ຳພີ່ນ້ອງເນາະ. ຟ້າວຫຼາຍ ເຄື່ອງຂອງກໍຊື້ມາຢູ່ພີ່ນ້ອງ ຢູ່ລົດໃຫຍ່ ແຕ່ວ່າລືມເອົາມາພີ່ນ້ອງເນາະ. ເອົາ ແຫຼະພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າ ຄືເດີມພີ່ນ້ອງເນາະ. ກະມາຢູ່ເຂດຂອງທາງນ້ອງຫຼອກແຄເນາະ ມາຕິດຕາມນຳກັນອີກເນາະ. ຫ່າງຫາຍກັນໄປສອງສາມມື້ເນາະ ແຕ່ວ່າມື້ທີສີ່ມື້ນີ້ພີ່ນ້ອງເອີຍ ກະຢາກມາຕິດຕາມເລື່ອງທີ່ເດີນນ້ຳຫັ້ນແຫຼະພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນນີ້ຊິໄຫວຫຼືບໍ່ ໄດ້ຍິນວ່າປ່ວຍພີ່ນ້ອງເອີຍ ປ່ວຍອາກາດຮ້ອນນີ້ແຫຼະພີ່ນ້ອງເນາະ. ມັນມີຫຼາຍປັດໄຈພີ່ນ້ອງເນາະ ຄັນຊິເວົ້າກະ ຄັນເມື່ອຍຮ້ອນມານີ້ແມ່ນກິນເຂົ້າບໍ່ແຊບ ນອນບໍ່ຫຼັບ ແລ້ວກະຕາມມາແມ່ນກິນສົ້ມກິນແຊວນີ້ຕ້ອງລະມັດລະວັງພີ່ນ້ອງເນາະ. ໂຕນີ້ກະເປັນມານີ້ມັນຍາກເນາະພີ່ນ້ອງເນາະ. ເອົາ ແຫຼະພີ່ນ້ອງເອີຍ ເຂົ້າໄປຖາມຂ່າວທາງນ້ອງຫຼອກແຄກ່ອນເນາະ ເປັນຈັ່ງໃດພີ່ນ້ອງເອີຍເນາະ. ມາຮອດຈອດເຖິງແລ້ວ ເອີຍເນາະ ເກືອບບໍ່ລອດພີ່ນ້ອງເອີຍເນາະ. ບິດກີ້ນີ້ ຕາມຫຼັງກັນມາກັບບ່າວບຸນ ບ່າວບຸນບິດບາດດຽວ ປຸດລົດ. ໂອ້ ກ່ອນເນາະ ອາກາດກະແດດຮ້ອນເອົ້າ ກິນຫຍັງກະບໍ່ຄ່ອຍແຊບໄດ໋ ຄືບໍ່ຊຽງນີ້ກະກິນໄດ້ແຕ່ນ້ຳແຫຼະພີ່ນ້ອງ ຫຼາຍແດ່ ຄັນກິນນ້ຳບໍ່ໄດ້ນີ້ຫຍັງກະເຕັກເນາະ. ເປັນຈັ່ງໃດອັນນີ້ເນາະ? ສະບາຍດີເດີ. ບໍ່ແມ່ນນ້ອງຫຼອກແຄຄົນເກົ່າແລ້ວບາດນີ້. ເປັນຫຍັງຊິເວົ້າຄົນເກົ່າ? ຄົນເກົ່າບໍ່? ຄົນເກົ່າຄົນເດີມເນາະ. ໂດຍ. ເອົາ ປ່ວຍແລ້ວເນາະ. ໂດຍ. ໂອ້ ໃສ່ຖົງພະຍາບານແທ້ນີ້ ປະຖົມແລ້ວນີ້. ປໍເອີຍ ເຮັດວຽກໜັກຫຼາຍເນາະ. ບັດມັນປ່ວຍມາເດີ ສຸດບາດດຽວ. ແລ້ວແບບວ່າເຈັບມື້ນັ້ນນັ້ນເຊົາແລ້ວ ກິນຢາ. ດຽວໆ ເບິ່ງກ່ອນ. ສະບາຍດີແມ່ເດີ. ໂດຍ. ອ້າຍເນາະ ເບິ່ງເນາະ ຖົງຢານີ້ ໂພດແທ້ນີ້ ໃສ່ໄດ້ອັນແຕ່ເຫິງແລ້ວບໍ່ນ້ອງນີ້ນະ? ແຕ່ໃສ່ 12 ໂມງກິນ. ມື້ນີ້ບໍ່? ໂດຍ. ໂຕນີ້ນະໃສ່ແລ້ວ ໂຕນີ້ເນາະ. ໂດຍ. ໃນຖົງນີ້. ໂອ້ ເອົາ ຖາມກ່ອນ ເປັນຈັ່ງໃດຄືໄດ້ໃສ່ນີ້ ມັນສາເຫດເປັນໂລກຫຍັງອັນນີ້ນະ? ແລ້ວມື້ນະ ມື້ວ່າ ມື້ແຕ່ອ້າຍໄປນັ້ນເຫັນ ເມືອບ້ານນະ ແລ້ວກິນຢາແລ້ວມັນກໍເຊົາ ເຊົາແລ້ວ. ມື້ວານນີ້ກໍເຫັນເຂົາກິນສົ້ມ ແລ້ວກິນນຳເຂົາ ກໍເລີຍມັນກໍເປັນຄືນ. ອໍ ກ່ຽວກັບອັນນ່າ ເຈັບທ້ອງບໍ່ນີ້ນະ? ໂດຍ. ກ່ຽວກັບລຳໄສ້ບໍ່? ໂດຍ. ມັກເປັນ. ໂອ້ ສະແດງວ່າອາຫານເປັນພິດອັນນີ້ເນາະ. ເປັນພິດ ແບບວ່າກິນເຜັດຫຼາຍ. ກິນເຜັດຫຼາຍມັນກໍກະເພາະແລ້ວເນາະ ມັນແສບທ້ອງ. ຄໍລຳໄສ້ອັກເສບ. ລົງຫຼາຍເຕີບເນາະ ໜ້າກໍຈົນຊີດ. ໂອ້ ນ້ຳໜັກລົງຫຼາຍເຕີບນີ້. ຮ້ອນແດດຈົນໜ້າຈົນແດງໝົດເລີຍຢູ່ນີ້ ເນາະ. ນັ່ງແບບ ຢູ່ທາງປະຕູເຂົ້າເລີຍພີ່ນ້ອງ ນີ້ແຫຼະເນາະ. ແຕ່ວ່າກິນເຂົ້ານີ້ແຊບຢູ່ບໍ່? ບໍ່ໄດ້ກິນເລີຍໝົດມື້ນີ້ ກິນແຕ່ຖົງໜຶ່ງໝີ່. ບໍ່ໄດ້ກິນເຂົ້າເລີຍມື້ນີ້ເນາະ. ໂດຍ. ເນາະ ອັນນີ້ໃຜມາໃສ່ໃຫ້ຊະເນາະ ອັນນີ້ນະ? ພະຍາບານນີ້ ບ່ອນເຂົາຂາຍໝາກແຕງ. ອໍ ຢູ່ໃກ້ໆນີ້ບໍ່? ໂດຍ. ອໍ ເປັນແພດບໍ່ນີ້ນະ? ໂດຍ. ໂອ້ ໄຄຢູ່ຊະເນາະ ມີແພດໃກ້ຢູ່. ເອີຍ ເອົາໂລດໄດ໋ ຫາກະມາຮອດປະມານຊ່ວງບ່າຍໂມງປາຍນະ ແວະໄປໄດ້ໝອກໃຫ້ນະ. ອາຈານຊື້ມາຝາກມື້ກີ້ນີ້. ເບິດນີ້ກໍຊິເຊົາຢູ່ມັ້ງບັດນີ້ເນາະ. ຈັກແລ້ວ ເບິ່ງມື້ອື່ນ. ເອີ ແຕ່ວ່າເປັນແນວໃດຊະ ເຈົ້າຮູ້ສຶກຕອນນີ້ນະ? ຮູ້ສຶກແບບວ່າມັນເມື່ອຍ ອ່ອນເພຍ. ຍັງເມື່ອຍຢູ່ດຽວນີ້ເນາະ? ໂດຍ ວ່າເຈັບທ້ອງ ບໍ່ໄດ້ເຈັບແລ້ວ ມັນມີແຕ່ອ່ອນເພຍແລ້ວ. ຍັງເມື່ອຍອ່ອນລ້າເພຍຢູ່ເນາະ? ໂດຍ. ຮ່າງກາຍ. ເອີ ໂອ້ ກິນສົ້ມເນາະ ລະມັດລະວັງໄດ໋ ອາກາດຮ້ອນຊີ້ນີ້. ມີແຕ່ເປັນແຕ່ເຈົ້າຜູ້ດຽວນີ້ບໍ່? ໂດຍ. ບັດຄົນອື່ນກະກິນນຳກັນຢູ່ ຫາກບໍ່ເປັນເນາະ? ບໍ່ໄດ້ເປັນ. ສະແດງວ່ານີ້ ຈັກມັນຊິເປັນແນ່ເນາະ ເບິ່ງນີ້. ໂດຍ ມັນເປັນເກົ່າແລ້ວ ຕອນທີ່ອ້າຍໄປນັ້ນ ນ້ອງກໍບໍ່ໄດ້ກິນສົ້ມເດ້. ນ້ອງບອກຕອນນັ້ນ ແລ້ວນ້ອງກໍກິນຢາ ມັນກໍເຊົາ. ແລ້ວບັດກິນສົ້ມມື້ວານນີ້ອີກ ມັນກໍເປັນຄືນ. ຕັ້ງມັນຊິ ຕັ້ງຊິເປັນແນ່ຫັ້ນນະເນາະ. ໂດຍ. ໂອ້ຍເນາະ ມື້ນີ້ໄດ້ສະເປັນຈັ່ງໃດ ອ້າຍນ້ອງມານຳຄືເກົ່າຢູ່ບໍ່? ມາຖາງໄຮ່ເຮັດວຽກຖາງຫຍ້າຄືເກົ່າຢູ່ບໍ່ເນາະ? ນ້ອງບໍ່? ອັນເອື້ອຍເຈົ້າຫັ້ນໃດ໋. ໂດຍ ລາວມາເສຍຫຍ້າມື້ນີ້. ອໍ ລາວໄປແຕ່ຕອນເຊົ້າ. ແຕ່ວ່າເມືອແລ້ວເນາະ? ໂດຍ. ໄວ້ເອົາໂລດໄດ້ແມ່ ພາໂລດ. ໝາກຫຍັງເກາະ ໝາກອັນຄັນຕາລູບໍ່? ໂດຍ. ຍັງຫຼາຍເຕີບຢູ່ເດ້ນີ້ເນາະ. 8 ໂມງແລ້ວຈຶ່ງໝົດ. ຄັນວ່າແລ້ວນີ້ກໍແມ່ນໄປບອກລາວມາປົດໃຫ້ເນາະ. ໂດຍ. ຄັນລາວບໍ່ມາກໍປົດເອງ. ປົດເອງບໍ່? ໂດຍ. ເຈົ້າວ່າເບິດແລ້ວບໍ່ຈັກບໍ່? ຍັງ. ຍັງຢູ່ບໍ່? ເອີຍເນາະ ເອົາ ເຊົາໄດ້ເນາະ ມື້ອື່ນນີ້ກໍເຮັດວຽກເຮັດງານເດ້ມື້ອື່ນນີ້. ເອີຍເນາະ ຕອນທີແລກວ່າ ຄັນວ່າບໍ່ໄດ້ເປັນຫຍັງນະ ມາຮອດແລ້ວ ຄິດວ່າຊິໃຫ້ພາຍ່າງເບິ່ງເລາະອຸໂມງອີກນະ ຍ່າງເລາະເບິ່ງອຸໂມງ ເພາະວ່າມື້ນັ້ນເຮົາເບິ່ງພໍຄ່າວໆຊື່ໆມື້ນັ້ນ. ໂດຍ. ແຕ່ວ່າແບບຊີ້ນີ້ບໍ່ໄຫວແລ້ວແບບນີ້ ແຕ່ວ່າລຸ້ນຍ່າງກໍແມ່ນໂຈມນ້ຳເກືອໄປນຳນະ. ຄານ ຄານບໍ່? ຍ່າງໄປໄດ້ບໍ່ນີ້? ສົມມຸດນະ. ດຽວນີ້ຍ່າງບໍ່ໄດ້ ລຸກໄປໃສບໍ່ໄດ້ເລີຍ. ຍ່າງລົງຕະພັງຫ້ວຍນີ້ແມ່ນລົ້ມແລ້ວເນາະ. ໂດຍ. ຄານເອົາ. ບວກກັບອັນນ່າ ຮ່າງກາຍແບບເຄີຍເຮັດວຽກໜັກມາຕະຫຼອດແນ່ເນາະ ມັນສະສົມ ບັດນີ້ເຈັບທ້ອງບັດນີ້ ໂອ້ ມັນຊຸດລົງບາດດຽວຕິບັດນີ້ ເມື່ອຍຕິເຈົ້າ. ເນາະ ບັດນີ້ອັນໜຶ້ງເຂົ້າໜຶ້ງນ້ຳເລີຍຊະເນາະ. ແມ່ບໍ່ເປັນຄົນໜຶ້ງເຂົ້າບັດນີ້? ໂດຍ. ເອີ ເອີ ບາດນີ້ມາຍັງເນາະ? ເອີ ອາດຳ ພີ່ນ້ອງເນາະ ອ້າຍຂອງທາງນ້ອງນ້ຳ ຊື້ຢາສູບບໍ່ເຈົ້າ? ແມ່ນ ຊື້ຢາໃຫ້ເຂົາ. ໂອ້ ເນາະ ນັ່ງໄປນັ່ງມາ ມີຮ້ອນເຂົ້າ ຮ້ອນເຂົ້າ. ເປັນພີ່ນ້ອງກັນບໍ່ເນາະ? ລາວມາຊື້ຢາສູບ ຢາເສັ້ນບໍ? ຕອນນັ້ນແມ່ຂາຍເດ້ ລາວເລີຍມາຖາມຊື້. ອໍ ແຕ່ກ່ອນນີ້ອັນເຈົ້າເຮັດຢາເສັ້ນຂາຍຊັ້ນບໍ່? ຢາເສັ້ນເປັນໃບຊອຍຫັ້ນບໍ່? ອໍ ມື້ນີ້ລູກຄ້າກໍເລີຍມາຖາມຫາ ບໍ່ໄດ້ເຮັດຂາຍຊ້ຳເນາະ. ປີກາຍນີ້ຫຼາຍ ລາວເຮັດກະສວນ. ປີນີ້ນ້ອງໄປເຮັດວຽກຢູ່ເຊໂປນ ກໍເລີຍບໍ່ໄດ້ໄປ. ລາວເຮັດຜູ້ດຽວ ລາວກໍໄດ້ໜ້ອຍ. ທັງບໍ່ຈັນຫາກໍອອກເມືອກີ້ນີ້ບໍ່ເນາະ? ໂດຍ ແລ້ວບໍ່ແມ່ນຢູ່ພຸ້ນບໍ່ລະບໍ່? ຫຶ? ຢູ່ພຸ້ນ ລະເມືອລະ. ເຂົາເຈົ້າເຮັດຫຍັງເນາະ? ລາວຊິຟອດດິນນະ. ຟອດດິນ? ໂດຍ. ຟອດດິນຫຍັງເດ້ບາດນີ້? ຟອດດິນ ເຂົາວ່າຊິຕັ້ງເສົາເຮືອນເສົາມີ. ເຮືອນໃຜເກາະ? ເຮືອນເສົາກຸງມີ. ໂອ້ ຊິໄດ້ເຮືອນອີກແລ້ວບາດນີ້. ໂດຍ. ປາດໂທ້ ໂອ້ ມັນຕ້ອງຟອດກ່ອນແນ່ນີ້ເນາະ. ໂດຍ. ໂອ້ ໝ່ອງໃດເດ້ເນາະ? ຄັນໄປທັນກໍຢາກໄປເບິ່ງນຳຢູ່ເດ້ພີ່ນ້ອງ. ກໍຊິເຮັດເຮືອນອັນນີ້ເນາະ. ໂຕນີ້ຊິແມ່ນສີດນະ ພວກນີ້ເນາະ ໃນຖົງ ເປັນສີດຢາ. ຊິພັກຜ່ອນຫຼາຍມື້ຢູ່ດອກບາດນີ້ເຈົ້າເນາະ. ມື້ອື່ນຈັກ ແຕ່ວ່າມື້ອື່ນດີກໍວ່າພັກຢູ່ເຮືອນກ່ອນ ບໍ່ໄດ້ເຮັດຫຍັງ. ເຮັດຢ້ານມັນເປັນຄືນ. ແມ່ນຫັ້ນແຫຼະ. ອັນວຽກໂຕນີ້ກໍຍັງ ອ້າຍຍັງບໍ່ໄດ້ຕິດຕໍ່ຫາຢູ່ ຈັກບໍ່ຮູ້ວ່າຊິຫາແນວທາງໃດເບິ່ງກ່ອນ. ອັນວ່າເລື່ອງດູດນ້ຳນີ້ກະ ໂດຍ. ຄັນໄດ້ກໍຈັ່ງວ່າໄດ້ເນາະ ຄັນວ່າໄດ້ ຄັນວ່າບໍ່ໄດ້ກໍຈັ່ງວ່າກັນເນາະ. ໂດຍ. ເຮົາເວົ້າເຖິງເລື່ອງອະນາຄົດເດ້ນີ້ ນ້ຳປະປາໄດ້ດີກວ່າສຳລັບອ້າຍນະ. ນ້ຳປະປາຢ້ານຄ່າໄຟມັນຂຶ້ນ. ເປັນຫຍັງຈັ່ງວ່າຈັ່ງຊັ້ນ? ຖ້າວ່າເດີນທໍ່ນ້ຳພູມັນ ອະນາຄົດທາງໜ້າ ຈັ່ງເທື່ອເຂົາເຈົ້າຫຼຸດແປງທາງໄປຫຍັງ ໄດ້ຍ້າຍໃໝ່ເບິດເລີຍອີກເດ້ ຊິເສຍອີກ. ແຕ່ວ່າອັນນີ້ນີ້ເພິ່ນເອົາເຂົ້າມາໄດ້ ຖ້າເພິ່ນຊິຮື້ມ້າງນີ້ ເພິ່ນກໍຮັບຜິດຊອບເອົາເດ້ ເຮົາຂຶ້ນຕາມ ຂຶ້ນກະຊວງຫຍັງຮຽບຮ້ອຍ ນ້ຳປະປານະ. ໂດຍ. ຖືກຕ້ອງຕາມກົດໝາຍເດ້ ມີແຕ່ເຮົາຈ່າຍແຕ່ລະເດືອນ. ແຕ່ວ່າເວົ້າເຖິງຫັ້ນນະ ມັນກໍງ່າຍ ມັນຂຶ້ນຢູ່ຮັບຜິດຊອບຂອງໜ່ວຍງານໄປເລີຍເດ້ ເຮົາມີແຕ່ໃຫ້ເພິ່ນມາຕິດຕໍ່ໃຫ້. ໂຕນີ້ລາງເທື່ອມັນຫັກມັນເພນີ້ ເຈົ້າກໍຄືເວົ້າແຫຼະ ມັນກໍແລ່ນສ້ອມເອົາ. ໂດຍ ແປງເອົາ. ນ້ຳນີ້ກໍເພຕະຫຼອດ ແຕ່ເຮົາພາກັນແປງ. ບາງເທື່ອນ້ຳພູຫຍັງມັນຂາດມາຫຍັງມາເນາະ ມັນບໍ່ມີຫຍັງແນ່ນອນຫັ້ນນະ. ບໍ່ໄດ້ໃຊ້ອີກນະ ຊິເສຍຫາຍຊື່ໆ. ອັນນີ້ເຂົ້າທີດຽວນະຈົບເລີຍ. ແຕ່ວ່ານີ້ກໍເບິ່ງອີກເທື່ອໜຶ່ງໄດ໋ນີ້ ບໍ່ຮູ້ວ່າເພິ່ນຊິຕໍ່ໃຫ້ລົງໄດ້ຫຼືບໍ່ ນ້ຳປະປາເຂດນີ້ກະ ໄດ້ ເຮືອນໂຕນັ້ນກໍຕໍ່ໄດ້. ເຮືອນຫຼັງທີ່ຫຍັບລົງໄປຫັ້ນບໍ່? ໂດຍ. ສະແດງວ່າແຖວນີ້ຕ້ອງໄດ້ຊະເນາະ. ໃຄຢູ່ດອກຊະພີ່ນ້ອງ ເພາະວ່າໂຕນັ້ນນັ້ນ ມັນຢາກ ໂອ້ ຢາກເຫັນນີ້ຄືຢາກຍາກແດ່ເດ້. ຫຍັງ? ມັນຈ້າງກໍຊິຫຼາຍເຕີບຢູ່ນະເບິ່ງ ມັນຊິຍາກຕົງທີ່ວ່າຕົວຈັບທໍ່ນະ ຕົວຍິງນະ ເພາະວ່າປູນນັ້ນ ປູນທີ່ວ່າໃຕ້ກຳແພງນະ ມັນແຂງດີຫຼໍໄດ໋ນັ້ນນະ. ຍິງຊາວບ້ານນີ້ ໂອ້ຍ ພໍແຮງລະ. ເຈາະລົງດິນຢູ່ບໍ່ໄດ້ບໍ່? ລົງດິນ. ລົງດິນ. ເອົາໄປຕາມ ແບບວ່າເຮົາເອົາໄປຕາມຮິມຂອບບໍ່? ບໍ່ ແບບວ່າເຈາະເບື້ອງນັ້ນອັນໜຶ່ງເຫຼັກ ເຫັນບໍ່? ເຈາະເບື້ອງນີ້ວ່າຊິຂຶ້ນທາງນີ້ເດ້. ແຕ່ວ່າຕອນໝ່ອງໃນອຸໂມງນັ້ນ ເອົາວາງພື້ນບໍ່ ຫຼືວ່າວາງເທິງພຸ້ນ? ທາງເທິງ. ທາງເທິງຫັ້ນລະ ໂຕຄິດຕອນນັ້ນແລ້ວ ທີ່ວ່າຍິງຕົວຈັບນະ ຢ້ານມັນ ເຂົາເຈົ້າຍິງບໍ່ໄດ້ນະ. ມັນໃສ່ປູນແຂງໂລດເດ້ນີ້ນະ. ແບບວ່າຍິງໃສ່ດິນເລີຍບໍ່ໄດ້ບໍ່? ມັນນັ້ນແຫຼະ ມັນແຂງແລ້ວຢ້ານຍິງບໍ່ໄດ້ນະ ອ້າຍເວົ້າ. ເອົ້າ ດິນໄດ້ ດິນນະ. ບໍ່ແມ່ນຍິງໃສ່ອັນນັ້ນ ໂຕເປັນປູນນັ້ນບໍ່ ບໍ່ໄດ້ຍິງໃສ່ນັ້ນ ເພາະມັນມີ ມັນມີໂຕຈັບເດ້ ມັນຕ້ອງມີໂຕຈັບກ່ອນໃດ ໂຕກ້ຳປູນະ ຫ້ອງ ແຕ່ວ່າຢູ່ທີ່ຊາວບ້ານນີ້ຊິຍິງເຂົ້າໄປໄດ້ບໍ່ ແຄ່ນັ້ນ ມັນແຂງດຽວໄດ໋ ປູນອັນນີ້ນະ ປູນເຂົາເຈົ້າເຮັດກັນສະພານນີ້ ແຂງແລ້ວ ເຫຼັກນຳເຂົາເຮັດ ເພາະວ່າເຂົາເຮັດແຕ່ປູນ ມັນກະແບບວ່າເວລາລົດນ້ຳໜັກກະບໍ່ຮັບບໍ່ໄດ້ເນາະ. ຄັນເວົ້າເລື່ອງ ຄັນວ່າເອົາລົງຂ້າງລຸ່ມນີ້ກະໄດ້ຢູ່ ແຕ່ວ່າຕອນເຮົາຍ່າງມາມື້ນັ້ນ ນ້ຳຍັງໄຫຼຢູ່ເດ້ເນາະ. ເຮົາຊິເອົາລົງໄປຂ້າງລຸ່ມກໍໄດ້ ໂຄ້ງໄປຂ້າງລຸ່ມ ແຕ່ວ່າບໍ່ແລ້ວເຮົາກໍກັ້ນນ້ຳ ແລ້ວໃຫ້ນ້ຳມັນໄປທາງອື່ນ ແລ້ວໃຫ້ມັນແຫ້ງ ແລ້ວເຮົາເອົາປູນຖົມທໍ່ເລີຍນະ. ໂດຍ ກໍໄດ້ຢູ່ໂຕນີ້ນະ ມັນຄິດວ່ານະ ປູນຖົມທໍ່ໃຫ້ມັນຕິດກັບໝ່ອງອຸໂມງເດ້ຮະ ໝ່ອງພື້ນມັນນະ ໝ່ອງໃຫ້ມັນເປັນຕອນຍ່າງໄປທາງລ່າງມັນນະ ຕົວພື້ນ ມັນແຫ້ງແລ້ວມັນຈັ່ງຊິຕິດກັບອັນນີ້ໄປເລີຍ. ໂດຍ ໃນເວລາຟ້າຝົນຕົກມາ ຫຼືວ່າເປັນເສດໄມ້ເສດຫຍັງ ມັນກໍຊົງຊິບໍ່ຕຳ ມັນຊົງຊິບໍ່ຫັກບໍ່ແຕກຫັ້ນນະ. ໂດຍ ເຈາະນະ ບໍ່ຮູ້ຈັກ ບອກລາວ ບອກລາວນຳ ວ່າເຈາະທໍ່ ຕັ້ງທໍ່ຂຶ້ນໄປດະ ຕັ້ງອະບືນ ເຈີອອນອາກັນ ສະມັງ ເຈາະເອົາຂຶ້ນໄປ ນົກກໍຊິໄປ ໄປຕັ້ງພື້ນ ແມ່ກໍບໍ່ຮູ້ຄວາມຍາກ ຕາມທີ່ເຂົາເວົ້າ ລົດ ດຽວຊິຄົ້ນຄວ້າຫາເບິ່ງທາງຊ່າງນ້ຳປະປານະພີ່ນ້ອງ ຄັນວ່ານັ້ນກະຊິໃຫ້ເພິ່ນໄປເບິ່ງໂຕນັ້ນໃຫ້ ວ່າເຄື່ອງອຸປະກອນເພິ່ນມີຄົບເດ້. ໂດຍ ແຕ່ເພິ່ນຊິເອົາ ແຕ່ວ່າເຂົາເຮັດໄດ້ຫຼືບໍ່ເນາະ. ແມ່ນ ຕ້ອງຖາມເຂົາກ່ອນ ແຕ່ວ່າເຂົາເຈົ້າເລື່ອງເດີນນ້ຳນີ້ໄດ້ຢູ່ແລ້ວ ຢູ່ທີ່ວ່າເຂົາເຈົ້ານີ້ຊິເຮັດໃຫ້ຫຼືບໍ່ ແຄ່ນັ້ນແຫຼະ. ເບິ່ງອີກຕົວໜຶ່ງ ຊ່າງນີ້ບາງເທື່ອກໍບໍ່ໄດ້ວ່າງເດ້ ໂອ້ຍ ຍາກຄືຫຍັງນີ້. ນົກກໍລາງເປົາ ມີຫຍັງເກາະ ເປັນຕາຢ້ານແທ້. ຮະ ລະວ່າວ່າງໄງ ວ່າງທໍ່ທາງເທິງ ລະວ່າທໍ່ທາງລຸ່ມນີ້ ຢ້ານເຂົາໄປຊ້ອນອີ່ຫຍັງລະ ຢ້ານເຂົາເອົາຫີນນັ້ນທັບທໍ່ ລະວ່າ. ບໍ່ ເອົາປູນເດ້ ເອົາປູນຖົມໄປເລີຍ. ໂດຍ ປູນຖົມທໍ່ໄປເລີຍ ໃຫ້ມັນແຫ້ງຫັ້ນນະ. ແຕ່ວ່າໝ່ອງທີ່ນ້ຳຜ່ານນະ ເຮົາກໍກັ້ນນ້ຳໃຫ້ມັນໄຫຼໄປໝ່ອງອື່ນກ່ອນ. ໂດຍ ໂອ້ ຊິເອົາຂຶ້ນເທິງວ່າ ປ້າ ມັນໃຊ້ບັນໄດສູງ ມັນງ່າຍເດ້ ເພິ່ນຊິໄດ້. ບໍ່ ຢຽບທາງເທິງນີ້ ໄດ້ຢູ່ ມັນມີບ່ອນຂຶ້ນຢູ່ແລ້ວ. ຈັ່ງວ່ານີ້ແຫຼະ ມື້ນັ້ນເຮົາເຂົ້າໄປກໍບໍ່ໄດ້ເບິ່ງຄັກຊ້ຳ ຈັກເປັນແນວໃດ. ວ່າຊິໄດ້ວ່າມື້ນີ້ວ່າຊິໄປເບິ່ງຕົວຈິງອີກເທື່ອໜຶ່ງວ່າ. ຜູ້ຢາກໄດ້ນຳ ລົມປ່ວຍແລ້ວ. ວ່າແລ້ວມັນຍາກ ແລ້ວກໍມັນໄປເບິ່ງນັ້ນບໍ່ຍາກດອກ ເພາະວ່າເຮົາໄປເຫັນນຳກັນຄ່າວໆແລ້ວນັ້ນ ແຕ່ວ່າມັນຊິຍາກ ຢ້ານມັນຍາກຕົງທີ່ຄົນເຮັດຫັ້ນແຫຼະ ນັ້ນນີ້ນະ. ໂດຍ ໂດຍຫຼາຍເຂົາເຈົ້າກໍງານຫຼາຍນະ ເຂົາເຈົ້າເລືອກແດ່ ບໍ່ຢາກ ງານຍາກນີ້ເຂົາເຈົ້າກໍບໍ່ຢາກເຮັດຊຸມື້ນີ້ ເຂົາເຈົ້າກໍຢາກແຄ່ ຈັກຊິຈັ່ງໃດແຫຼະ ຟັງເບິ່ງມື້ອື່ນເນາະ. ໂດຍ ຊິຄົ້ນຫາເບິ່ງເບີໂທອີກກ່ອນແຫຼະບາດນີ້ພີ່ນ້ອງ ເບີໂທນ້ຳປະປາແຫຼະ. ໃຫ້ເຂົາໄປເບິ່ງຕອນແລງເນາະ. ຮະ ຫຼືວ່າຕອນທ່ຽງ ຈັ່ງວ່ານີ້ແຫຼະ ຍັງບໍ່ຮູ້ ຄັນເຂົາເຈົ້າບໍ່ວ່າງກໍຍາກອີກແລ້ວເນາະ. ໂດຍ ເພາະວ່າມັນມີເຄສໜຶ່ງຢູ່ບ້ານຊະແລ້ວ ອ້າຍເດີນເລື່ອງນ້ຳມາແລ້ວນັ້ນກະເກືອບ 2 ອາທິດ ເພື່ອເຂົາເຈົ້າຊິມາເຮັດໃຫ້ນະ. ໂດຍ ມີແຕ່ແນວຍາກໆ ມັນຈະເລັ່ງດີດອກ ແບບວ່າເຂົາກໍມີວຽກຫຼາຍເນາະ. ໂອ້ຍ ວຽກເຂົາເຈົ້າຫຼາຍ ເປັນໄປໄດ້ນີ້ ນ້ຳປະປາໂລດລະນີ້ ຍິງໃສ່ນີ້ໂລດເລີຍ ມັນຈະງ່າຍ ຄັນແບບຊັ້ນ ມັນຄືເວົ້າແມ່ນ ບໍ່ມີເງິນເສຍຄ່ານ້ຳເດ້. ໂອ້ຍ ຄ່ານ້ຳປະປາໃສ ເດືອນບໍ່ຮອດ 20,000 ກີບ ໃຊ້ສອງແມ່ລູກນີ້ຊິຊ່ຳໃດ. ແມ່ນເວົ້າ ນ້ຳປະປານີ້ຖືກສຸດ ບໍ່ໄດ້ແພງຄືເຈົ້າຄິດໃດ. ເຈົ້າຄິດວ່າເດືອນເທົ່າໃດນ້ຳປະປາ? ບໍ່ແລ້ວ ນ້ອງບໍ່ເຄີຍຊື້. ແໝ່ ອາຍຸເຊໂປນຄືວ່າແພງ. ຕອນທີ່ນ້ອງໄປເຮັດວຽກນະ. ເດືອນເທົ່າໃດເຊໂປນ? ທາງຄ່ານ້ຳນັ້ນ 75 ພັນ ບາງເທື່ອກໍ 80 ເຂົາເອົາ. 75 ພັນ 80 ແພງເວີຍ ທຳມະດາ ບ້ານເຮົາ. ທຳມະດາ. ນ້ອງບໍ່ໄດ້ທຳມະດາ. ແມ່ໄດ້ນ້ຳປະປາເດ້ ແມ່ນຜູ້ດຽວແມ່ໃຊ້ ກໍໃຊ້ຄືກັນນະ. ແບບວ່າຂາດນ້ຳ ເວລາຂາດນ້ຳ ແບບວ່າເຂົາກໍຢາກອາບກັນນຳເຮົາເດ້. ເອົາອາບ ເຮົາກໍໃຊ້ຊ່ອຍກັນ ຍາກຫຍັງເນາະ. ບໍ່ ນ້ຳເຮົາກໍເຮົາເສຍເອງແລ້ວ. ເອົາ ບໍ່ແລ້ວ ເວົ້າໃຊ້ຕະຫຼອດ ເຮົາກໍ ສອງເທື່ອສາມເທື່ອກໍໃຫ້ລາວຈ່າຍໃຫ້ ມັນບໍ່ໄດ້ແລ້ວ. ເອົາເນາະ ຢ້ານວ່າ ຄົນກັນເອງ. ຈັ່ງວ່າຫັ້ນລະ ມັນ ຄັນວ່າມັນ ຕອນນີ້ເຮົາຍັງເວົ້າກັນຊື່ໆດອກ. ໂດຍ. ມັນຢູ່ໃນຂັ້ນຕອນທີ່ເລື່ອງຄົນເຮັດພຸ້ນຢູ່ນີ້ນະ. ເບິ່ງໂຕນັ້ນກ່ອນ ເພາະວ່າມັນຍາກກໍໃຊ້ນ້ຳນີ້ແລ້ວ. ຄັນວ່າຄົນເຮັດ ຄັນເຂົາເຈົ້າວ່າບໍ່ມີ. ໂດຍ. ບໍ່ເຮັດ ແລ້ວກະສຸກນິໄສໄດ້ໄໝ ກໍມີແຕ່ວ່າແຈ້ງບອກທາງພໍ່ເພິ່ນ ກໍມີແຕ່ວ່າເຫຼືອແຕ່ຂັ້ນຕອນໂຕນີ້. ໂດຍ. ເລື່ອງນ້ຳປະປາໂຕນີ້ ຖ້າພໍ່ເພິ່ນວ່າລົງໃຫ້ກໍແມ່ນໄດ້. ໂດຍ. ຖ້າບໍ່ລົງກໍແມ່ນວ່າຄືເກົ່າ ຍ່າງພຸ້ນແຫຼະ ອາບນ້ຳຢູ່ພຸ້ນແຫຼະ. ໂດຍ. ນະ. ມັນເປັນຍາກໃຊ້ນ້ຳນີ້ເລີຍ. ໂຢ ແຕ່ເຮົານີ້ນ້ຳປະປາເດີແຫຼະ ມັນຈັ່ງງ່າຍ ມັນຂຶ້ນກະຊວງຂອງເຂົາເຈົ້າເບິດເລີຍແຫຼະ ມັນເປັນຫຍັງມາ ມັນ ໃນ ແບບວ່າໃນນອກນີ້ມັນຕ່າງກັນບໍ່ ລາຄາບໍ່ ເຂົາເກັບນະ? ມັນຢູ່ທີ່ເຮົາໃຊ້ ໃຊ້ໜ້ອຍກໍແມ່ນເປືອງໜ້ອຍ ໃຊ້ຫຼາຍກໍຫຼາຍ ແຕ່ວ່າເຕັມທີ່ນັ້ນຄືຊັກເສື້ອຜ້າໜ້າແພ ຄືຊຸມເຈົ້າຢູ່ນັ້ນບໍ່ຮອດຊ່ຳເດືອນນະ 30 20 ພັນນະ. ໂດຍ. ເພື່ອເຂົາເຈືອງໃຊ້ເດືອນລ່າສຸດນີ້ກໍ 15 ພັນກີບໜຶ່ງ ໃຊ້ນ້ຳເດ້ ຫົດຜັກຈົນລົ້ນໄປທົ່ວທີບທົ່ວແດນ. ອັນນັ້ນວ່າໃນເມືອງມັນແພງເນາະ ເຂົາເກັບນະ. ໃນເມືອງກັບເມືອງນອກບ້ານນອກມັນແຕກຕ່າງກັນ ອັນນັ້ນ ໃນເມືອງນີ້ເຂົາເຈົ້າໃຊ້ນ້ຳນີ້ຫຼາຍເດ້ບາງເທື່ອ. ໂດຍ. ບ້ານນອກເຮົາມີແຕ່ໃຊ້ຊັກເສື້ອຜ້າໜ້າແພ ເຮັດລ້າງຖ້ວຍບ່ວງທຳມະດາຊື່ໆຫັ້ນນະ. ໂດຍ. ບໍ່ໄດ້ຫຼາຍ. ເບິ່ງໂຕນັ້ນກ່ອນ. ເອີ ຫັ້ນແຫຼະ ດຽວຕິດຕາມເບິ່ງໂຕນີ້ກ່ອນເນາະ. ໂດຍ. ເຮົາຍັງເວົ້າບໍ່ໄດ້ຢູ່ພີ່ນ້ອງເອີຍ. ເອົາ ແຕ່ທີ່ຕອນນີ້ ແລະ ໃຫ້ສຸຂະພາບຮ່າງກາຍກ່ອນເນາະ ໃຫ້ແຂງແຮງກ່ອນ. ໂດຍ. ໄດ້ຫຍັງລະກິນແລງແມ່? ເຮັດຫຍັງກິນ? ບໍ່ມີຫຍັງກິນ. ກັບເຂົ້າກັບນ້ຳ. ໂດຍ ບໍ່ມີຫຍັງກິນ. ຫຼືວ່າຕອນແລງບໍ່ໄດ້ກິນເຂົ້າບໍ່? ຍັງຮູ້ສຶກ ບໍ່ໄດ້ຮູ້ສຶກວ່າຫິວເຂົ້າເດ້. ບໍ່ຢາກເຂົ້າຢາກນ້ຳເລີຍເນາະ. ໂດຍ. ກິນແຕ່ນ້ຳ. ຢູ່ນຳມັນກິນໄຂ່. ກິນໄຂ່ອີກແລ້ວ ຢູ່ນຳມັນກິນໄຂ່. ກິນແຕ່ໄຂ່ຕົ້ມບໍ່? ບໍ່ແມ່ນ ລະວ່າຢູ່ແບບວ່າລູກເປັນໄຂ້ ລະວ່າກິນໄຂ່. ກິນໄຂ່. ນັ້ນເວົ້າລູກກໍບໍ່ ເນາະ ເວົ້າເປັນໄຂ້ ກິນໄຂ່. ອ່ະ ມື້ອື່ນເຊົ້ານີ້ກໍຈະແມ່ນນັ່ງເບິ່ງນີ້ແຫຼະເນາະ ຍັງບໍ່ທັນໄດ້ໄປທາງໃດໄດ້ດອກເນາະ. ໂດຍ. ໃຫ້ເບິ່ງສຸຂະພາບຮ່າງກາຍກ່ອນເນາະ ໃຫ້ແຂງແຮງກ່ອນ. ເອົ້າ ອ້າຍບໍ່ໄດ້ຊື້ຫຍັງມາ ມີແຕ່ຊິອັນຊ່ອຍນີ້ແຫຼະ ຄ່າຢາເດີນ້ອງເດີ. ໂດຍ. ຊ່ອຍຄ່າຢາຄ່າຫຍັງນັ້ນແຫຼະພີ່ນ້ອງເອີຍ ຊິບໍ່ເຊົາອີກ ຄັນບໍ່ເຊົາກໍໃຊ້ອີກເນາະ ຈົນເຊົາພຸ້ນແຫຼະ ຟ້າວຫຼາຍພີ່ນ້ອງເອີຍ ຢ້ານມັນຄ່ຳ. ໂດຍ. ໂດຍ ເອົານ້ອງເດີ ເອົາຈ່າຍທາງແພດເພິ່ນ ຊ່ອຍກັນ ເອົາ ຂອບໃຈຫຼາຍໆ. ໂດຍ ເອົາ ຫາຍໄວໆເນາະ ແລ້ວບຸກແຕ່ປ່າກ້ວຍຫຼາຍ ທາງໃຫ້ເກັ່ງຫຼາຍເນາະ ແລ້ວບາດນີ້ຮຽບຮ້ອຍເຈົ້າ. ແຂງແກ່ງສ່ຳໃດເຈົ້າ. ແດດ ແດດ ຍາມຮ້ອນນີ້ມັກເຈັບທ້ອງ. ເນາະ ດີແລ້ວ ບາງຄົນນີ້ໄຂ້ຮ້ອນນີ້ ໂອ້ ຊັອກເລີຍເດ້ນີ້ ອາກາດຮ້ອນແຮງນີ້. ເອົາໄດ້ເນາະ ຍັງເຫຼືອ ໂອ້ 7-8 ໂມງແລງພຸ້ນບໍ່ຈັກອັນນີ້ເນາະ. 8 ໂມງແລ້ວ. ອໍ ໂທ້ ເມື່ອຍນັ່ງ. ເອີ ເມື່ອຍນັ່ງເມື່ອຍນອນ ເມື່ອຍນອນ ຄືບໍ່ເອົາມາຫ້ອຍຢູ່ພີ້ເນາະ ນັ່ງຢູ່ແຈນີ້ ມັນຈຶ່ງເຢັນ. ວ່າມັກນັ່ງຊີ້ບໍ່ ມັນຮ້ອນບໍ່ ເຢັນ. ເອົາເຮັດມາຫ້ອຍນອກພີ້ນະ ກໍນັ່ງອີງຜານີ້ ມັນຈຶ່ງເຢັນ. ຢູ່ເບິດມື້ແລ້ວບ່ອນນີ້ ເນາະ. ດຽວນີ້ບໍ່ຮ້ອນປານໃດແລ້ວ ມື້ຕອນທ່ຽງມັນຮ້ອນແຮງ. ເອົາ ຫັ້ນແຫຼະຊະເດີ ມີແຕ່ວ່າມື້ອື່ນຊິມາຫາໃໝ່ເດີນ້ອງເດີ. ເອົາ ຫາຍໄວໆເນາະ ບໍ່ຊັ້ນຊິໄປຕໍ່ທາງນ້ອງໃຈດີກ່ອນ ບັດນີ້ພຸ້ນແຫຼະ ຮ້ອນແຮງພີ່ນ້ອງເອີຍເນາະ. ເອົາ ໄປເດີແມ່ເດີ. ສະບາຍດີ. ໂດຍ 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 ເອົາ ສະບາຍດີ ໂດຍ ເອົາລະເດີ. ໂອ້ຍເນາະ ເອົາ ຫາຍໄວໆເນາະ. ງານການກິນນີ້ ກິນຫຼາຍນີ້ກໍເປັນພິດເນາະ ອາກາດຊ່ວງຮ້ອນນີ້. ຝົນກໍບໍ່ຕົກລົງແນ່ເນາະ ພໍໄດ້ເຢັນ. ປ້າເນາະ ສ່ອງໄປທາງນັ້ນເຫັນລົດຟອດນີ້ພີ່ນ້ອງເອີຍ. ຂັບທາງໃດເດ້ບາດນີ້? ອາດຈະແມ່ນທາງນ້ອງກອງມີ ຕາມທີ່ທາງນ້ອງໜູແຄເວົ້ານະພີ່ນ້ອງເນາະ. ເອົາ ດຽວເບິ່ງຕົວຈິງນຳກັນເນາະພີ່ນ້ອງເນາະ. ມີແຕ່ວ່າຄລິບນີ້ກໍຊິໄດ້ລ່ຳລາ ແລ້ວກໍພົບພໍ້ກັນໃນຄລິບໜ້າອີກຄືເກົ່າຄືເດີມພີ່ນ້ອງເນາະ. ວຽກງານໂຕນີ້ກໍຢູ່ໃນຂັ້ນຕອນທີ່ເລື່ອງຫາຊ່າງຫັ້ນແຫຼະພີ່ນ້ອງເນາະ. ດຽວເຊິ່ງຊິພົວພັນເບິ່ງ ເພາະວ່າຕັ້ງແຕ່ເຮົາຄຸຍກັນມານັ້ນຍັງບໍ່ມີເວລາເລີຍພີ່ນ້ອງ ເພາະວ່າລໍຂຶ້ນມາລອບນີ້ແຫຼະຈັ່ງຊິພົວພັນ ໄດ້ຫຼືບໍ່ໄດ້ ດຽວມາແຈ້ງພີ່ແຈ້ງນ້ອງໄດ້ຮັບຮູ້ນຳກັນເນາະພີ່ນ້ອງເນາະ. ແຕ່ວ່າຄລິບນີ້ໄປແລ້ວພີ່ນ້ອງ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.